ກໍຄືບໍ່ຮູ້ວ່າເພິ່ນກໍຂາຍໄດ້ ເພິ່ນກໍອາຊີບຂອງເພິ່ນເນາະ ພີ່ນ້ອງເນາະ. ໂອ້ ເບິ່ງລົດເບິ່ງຫຍັງໄປນຳກັນຍາວໆ ພີ່ນ້ອງ. ນີ້ຄືຈະເປັນທາງຂຶ້ນທາງດ່ວນເນາະ ພີ່ນ້ອງເນາະ ນີ້ເນາະ ຫຼາຍໆເສັ້ນ ຫຼາຍໆສາຍ. ນີ້ກໍຄືເພິ່ນກໍຂາຍຢູ່ຕາມທີ່ສະພານລອຍເນາະ ພີ່ນ້ອງ. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບບ່າວສົມໝາຍເນາະ. ບ່າວສົມໝາຍໄດ້ມາຍ່າງອີກຄັ້ງໜຶ່ງວ່າ ຢູ່ທີ່ຟິວເຈີລັງສິດເນາະ ພີ່ນ້ອງເນາະ ວ່າຊິມີຂາຍຂອງບົນສະພານບໍ່ເນາະ ພີ່ນ້ອງເນາະ. ຖ້າມາເບິ່ງມາຊົມນຳກັນວ່າ ອັນນີ້ກໍຄືທາງເຂົ້າຫ້າງເນາະ ພີ່ນ້ອງເນາະ. ນີ້ ໂອ້ ໃຫຍ່ຢູ່ເດ້ພີ່ນ້ອງເອີຍ. ນີ້ເບິ່ງ ບ່າວສົມໝາຍຊິພາມາເບິ່ງເນາະ. ພຸ້ນນະ ອໍ ຢູ່ຂ້າງບົນກໍມີຄົນຢູ່ຄືກັນເດີພີ່ນ້ອງເອີຍ ແລະກໍມີທາງຫຼາຍໆເສັ້ນຫຼາຍໆສາຍເນາະ ພີ່ນ້ອງເນາະ ສວນກັນໄປມາຢູ່. ປ້າດ ເບິ່ງເອົາ ແລ້ວບ່າວສົມໝາຍຊິພາມາເບິ່ງ ອັນນີ້ຄືທາງເຂົ້າຫ້າງເນາະ ພີ່ນ້ອງເນາະ. ແລ້ວກໍຈະມີບັນໄດເລື່ອນເນາະ ພີ່ນ້ອງ ຂຶ້ນລົງເນາະ. ແລ້ວບ່າວສົມໝາຍບໍ່ເວົ້າຫຼາຍເນາະ ພີ່ນ້ອງເນາະ ພາມາເບິ່ງເລີຍເນາະ ວ່າຊິມີຂາຍຂອງບໍ່ບົນສະພານເນາະ. ນີ້ເນາະ ຍັງມີຢູ່ພີ່ນ້ອງເອີຍ ນີ້ໆ ເບິ່ງຊົມນຳກັນໄປຍາວໆເດີພີ່ນ້ອງ. ນີ້ກໍຄືບໍ່ຮູ້ວ່າເພິ່ນກໍຂາຍໄດ້ ເພິ່ນກໍອາຊີບຂອງເພິ່ນເນາະ ພີ່ນ້ອງເນາະ. ໂອ້ ເບິ່ງລົດເບິ່ງຫຍັງໄປນຳກັນຍາວໆ ພີ່ນ້ອງ. ນີ້ຄືຈະເປັນທາງຂຶ້ນທາງດ່ວນເນາະ ພີ່ນ້ອງເນາະ ນີ້ເນາະ ຫຼາຍໆເສັ້ນຫຼາຍໆສາຍ. ນີ້ກໍຄືເພິ່ນກໍຂາຍຢູ່ຕາມທີ່ສະພານລອຍເນາະ ພີ່ນ້ອງ. ເບິ່ງຖະໜົນນຳກັນໄປຍາວໆ ພີ່ນ້ອງເອີຍ. ພຸ້ນໆ ເບິ່ງເອົາ ອໍ ນີ້ຄືຖະໜົນຢູ່ລັງສິດເດີພີ່ນ້ອງເອີຍ ສະພານເນາະ ເພິ່ນວ່າ ຄືມາໄຂວ້ກັນໄປມາແບບນີ້ເນາະ ພີ່ນ້ອງເອີຍ. ເບິ່ງເອົາ ເບິ່ງເອົາ ນີ້ແຫຼະພີ່ນ້ອງເອີຍ ເບິ່ງເອົາເດີ ວ່າບ່າວສົມໝາຍອວຍບໍ່ ເວົ້າຈິງບໍ່ເນາະ. ຖະໜົນເພິ່ນນີ້ຈະແມ່ນມີຫຼາຍເສັ້ນຫຼາຍສາຍເນາະ ພີ່ນ້ອງເນາະ. ປາດໂທ້ ເພິ່ນມີຈັກແຍກຈັກສາຍເນາະ ພີ່ນ້ອງ ເບິ່ງເອົາເດີນີ້. ນີ້ຄືເວົ້າງ່າຍໆ ກໍຄືສະພານລອຍຂ້າມຖະໜົນເນາະ ພີ່ນ້ອງເນາະ. ແຕ່ວ່າມີຂາຍຂອງຢູ່ຕະຫຼອດເນາະ ເພິ່ນກໍຊິວາງຂາຍຕາມສະພານເນາະ. ພວກບ່າວສົມໝາຍກໍຍັງງົງຢູ່ວ່າ ເປັນສະພານ ຫຼືວ່າເປັນທີ່ຕະຫຼາດຂາຍຂອງເນາະ ພີ່ນ້ອງເນາະ. ນີ້ເນາະ ເບິ່ງເອົານີ້ ວ່າບ່າວສົມໝາຍເວົ້າຈິງບໍ່ ຫຼືວ່າບໍ່ຈິງເນາະ. ຄືຖະໜົນຫົນທາງເນາະ ເພິ່ນ ທາງບົນເທິງຫົວບ່າວສົມໝາຍນີ້ກໍແບບວ່າກັບທາງດ່ວນເນາະ ພີ່ນ້ອງເນາະ. ນີ້ເບິ່ງເອົາເດີວ່າຖະໜົນບ້ານເພິ່ນງາມສ່ຳໃດເນາະ ຫຼາຍໆເສັ້ນຫຼາຍໆສາຍເນາະ ພີ່ນ້ອງ ມາປະກົບກັນ. ປາດໂທ້ ເຂົ້າກຸງເທບໄປນະຄອນນາຍົກກໍມີເບິດເນາະ ເພິ່ນຊິຂຽນປ້າຍບອກໄວ້ເບິດເນາະ ພີ່ນ້ອງເນາະ. ຟິວເຈີລັງສິດເນາະ ພີ່ນ້ອງ ຢູ່ທີ່ນີ້ກໍໄດ້. ມື້ນີ້ກໍບ່າວສົມໝາຍໄດ້ມາຫາເພື່ອນອີກຄົນໜຶ່ງເນາະ ມາຫາເພື່ອນ ຫຼືວ່ານັບຖືເພິ່ນເປັນອ້າຍຄົນໜຶ່ງເລີຍເນາະ. ກໍເພິ່ນກໍເຮັດຢູທູບຄືກັນເນາະ ແຕ່ວ່າເພິ່ນກໍຊ່ອງໃຫຍ່ເນາະ ພີ່ນ້ອງ. ຄືບ່າວສົມໝາຍກໍໄດ້ມານັດເຈີເພິ່ນຢູ່ນີ້ ບ່າວສົມໝາຍນີ້ມາສົ່ງຂອງເນາະ ພີ່ນ້ອງ ມາສົ່ງຂອງ ແຕ່ວ່າເພິ່ນນັດເຈີເລີຍ ບ່າວສົມໝາຍລົງຢູ່ຟິວເຈີລັງສິດເນາະ. ວ່າຊິເປັນຜູ້ໃດນະ ກໍຖ້າເບິ່ງກັນເນາະ ວ່າຊິເປັນຜູ້ໃດເນາະ ພີ່ນ້ອງ. ອັນນີ້ຄືບ່າວສົມໝາຍເວົ້າຄ້າຍໆວ່າ ເວົ້າຄ້າຍໆໄວ້ກ່ອນເນາະ ວ່າມານັດເຈີເພິ່ນ. ຖ້າບໍ່ເຫັນໃນຄລິບນີ້ກໍເບິ່ງຄລິບໜ້າເນາະ ພີ່ນ້ອງເນາະ ເບິ່ງຄລິບໜ້າ. ດຽວບ່າວສົມໝາຍຊິພາຍ່າງເລາະເບິ່ງນຳສະພານນີ້ເນາະ ພີ່ນ້ອງເນາະ ວ່ານີ້ວາງຂາຍຂອງ. ໂອ້ເນາະ ເພິ່ນກໍຫາຢູ່ຫາກິນນັ້ນແຫຼະ ພີ່ນ້ອງເອີຍ ເບິ່ງເອົາ. ນີ້ ໂອ້ ສ່ຳຕະຫຼາດສົດເດີພີ່ນ້ອງເອີຍນີ້. ໂອ້ ສວຍງາມພີ່ນ້ອງເອີຍ. ນີ້ເນາະພີ່ນ້ອງ ເບິ່ງເອົາເດີ ນີ້ໆ ຄືສຸດຍອດອະລັງການອີ່ຫຼີພີ່ນ້ອງເອີຍ. ສະກາຍວອກກໍວ່າແມ່ນເນາະ ຫຼືວ່າສະພານຂ້າມຖະໜົນນະເນາະພີ່ນ້ອງ. ມາຍາມໃດກໍແມ່ນເຫັນຍາມນັ້ນເນາະພີ່ນ້ອງເນາະ. ບ່າວສະໝາຍກໍເຫັນຢູ່ຕະຫຼອດເນາະ ແຕ່ກໍໄດ້ແຕ່ຖ່າຍໃຫ້ເບິ່ງເນາະພີ່ນ້ອງ ວ່າເພິ່ນເຮັດຈັ່ງໃດແນວໃດເນາະ ເຮົາກໍບໍ່ຮູ້ເນາະ. ນີ້ເບິ່ງເອົາເດີພີ່ນ້ອງ ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ເບິ່ງມຸມນີ້ໄປນຳເນາະພີ່ນ້ອງເນາະ. ນີ້ ປາດໂທ້ ຈະແມ່ນກວ້າງ ຈະແມ່ນໃຫຍ່ ຈະແມ່ນຍາວເນາະພີ່ນ້ອງ. ຕອນນີ້ກໍແດດປ່ຽງໆເລີຍພີ່ນ້ອງ. ໂອ້ໂທ້ ແດດແຮງ. ດຽວບ່າວສະໝາຍຊິພາມາເບິ່ງແບບຢູ່ໃກ້ໆເລີຍ ຢູ່ຫວ່າງນີ້ເນາະພີ່ນ້ອງເນາະ. ນີ້ຄືຖະໜົນທີ່ວ່າ ປາ ຫຼາຍເສັ້ນຫຼາຍສາຍພີ່ນ້ອງເອີຍ ມາປະກົບກັນເນາະ ເປັນວັນໆໆໆຢູ່ເນາະ. ມີໝອກເນາະພີ່ນ້ອງ. ໂອ້ ມີແຕ່ໝອກງາມເລີຍວ່າ ສວຍງາມ ສວຍງາມພີ່ນ້ອງເອີຍ. ເບິ່ງສະພານເນາະພີ່ນ້ອງເນາະ. ອໍ ຈະແມ່ນວ່າຫຼາຍເສັ້ນຫຼາຍສາຍເນາະ. ເບິ່ງພຸ້ນໆໆ ໂອ້ໂຫ ເສັ້ນເຂົ້າປຸ້ນບໍ່ພີ່ນ້ອງ? ອັນນີ້ພີ່ນ້ອງ ແມ່ນເສັ້ນເຂົ້າປຸ້ນຢູ່ບໍ່ນີ້? ເສັ້ນເຂົ້າປຸ້ນ ຫຼື ຖະໜົນກັນເນາະພີ່ນ້ອງເນາະ. ນີ້ເນາະ ເບິ່ງເອົາເດີນີ້ ວ່າເຮົາເວົ້າເອົາບໍ່ນີ້ເນາະ. ເບິ່ງເອົານີ້ ຄວາມແຕກຕ່າງ ຄວາມງາມ ຄວາມອະລັງການຂອງເພິ່ນເນາະ. ນີ້ຄືສຸດຍອດເລີຍນີ້ພີ່ນ້ອງເອີຍ. ເບິ່ງເອົາ ເບິ່ງເອົາ. ບ່າວສະໝາຍບໍ່ໄດ້ເວົ້າອວດເວົ້າໂອ້ເດ້ນີ້ ນີ້ຄືເລື່ອງຈິງເນາະພີ່ນ້ອງເນາະ. ສິ່ງທີ່ວ່າເປັນເລື່ອງຈິງທີ່ເຮົາເວົ້າອອກຈາກປາກເຮົາເອງ ເຮົາເຫັນກັບຕາ ເຮົາໄດ້ມາສຳຜັດເອງເນາະ ກໍເຮົາກໍເລີຍເວົ້າໄດ້ເນາະ. ຖ້າບໍ່ເຫັນກໍຄືເຮົາເວົ້າບໍ່ໄດ້ວ່າປະເທດເພິ່ນຈະເລີນສ່ຳໃດ. ເບິ່ງດູ ຫຼາຍໆເສັ້ນຫຼາຍໆສາຍ ແຍກໄປຫັ້ນແຍກໄປນີ້ເນາະພີ່ນ້ອງ. ໂອ້ຍ ຈະແມ່ນງາມອອນຊອນເດ້ ອອນຊອນຖະໜົນບ້ານເພິ່ນເດ້ເນາະ. ມີຕົ້ນໄມ້ເດ້ພີ່ນ້ອງເອີຍ. ຕົ້ນໄມ້ເພິ່ນກະແບບມັນເກີດທຳມະຊາດເນາະພີ່ນ້ອງ ຕາມທໍ່ລະບາຍນ້ຳເນາະ. ໂອ້ໂຫ ມາເບິ່ງເດີພີ່ນ້ອງເອີຍ ຜູ້ໃດຍັງບໍ່ທັນເຄີຍເຫັນເນາະ. ທີ່ບ່າວສົມໝາຍຖ່າຍແບບນີ້ກໍຄືຢາກຖ່າຍທອດໃຫ້ພີ່ນ້ອງຢູ່ທາງບ້ານເຮົາໄດ້ເບິ່ງໄດ້ຊົມເນາະ ວ່າຖະໜົນບ້ານເພິ່ນເປັນແນວໃດແນວໃດ ໃຫ້ເບິ່ງໃຫ້ຊົມນຳກັນເນາະພີ່ນ້ອງ. ອັນຢູ່ນີ້ກໍຄືຂ້າງໜ້າຟິວເຈີລັງສິດເນາະພີ່ນ້ອງເນາະ ນີ້ເນາະ. ໂອ້ຍ ກໍແມ່ນງາມເດ້ ອອນຊອນເດ້ພີ່ນ້ອງເອີຍ. ສຸດຍອດອະລັງການອີ່ຫຼີອັນນີ້. ເບິ່ງເອົາໂລດ ລົດ ຫຼືວ່າລົດສອງແຖວກໍແຕກຕ່າງກັບບ້ານເຮົາຫຼາຍເນາະ. ສອງແຖວບ້ານເພິ່ນຊິບໍ່ຕໍ່ຫຼັງຄາຂຶ້ນເດ້ພີ່ນ້ອງ. ລົດສອງແຖວບ້ານເພິ່ນເນາະ ເພິ່ນຊິບໍ່ຕໍ່ຫຼັງຄາຂຶ້ນ ແຕ່ວ່າບໍ່ຕ້ອງໃຊ້ຂົນຂອງບົນຫຼັງຄາເນາະ ແລ້ວກໍຄົນບໍ່ຂຶ້ນໄປຢູ່ບົນຫຼັງຄາ ກໍຄືຂົນ ຮັບແຕ່ຄົນເນາະ ຂອງເພິ່ນບໍ່ຮັບເດ້ ວ່າຊິຂຶ້ນໄວ້ບົນຫຼັງຄາບໍ່ ຂົນມໍສອກມໍໄຊບໍ່ ຂົນແບ້ ຂົນເປັດ ຂົນໄກ່ ບໍ່ມີເນາະພີ່ນ້ອງ. ເພິ່ນຮັບແຕ່ຄົນເດີ ຖ້າເປັນສອງແຖວຢູ່ປະເທດໄທເນາະ ເພິ່ນແບບວ່າບໍ່ຕ້ອງຮັບສັດຂຶ້ນລົດແບບນີ້ນະ ເພິ່ນບໍ່ຮັບ. ນີ້ຄືປະເທດໄທເນາະພີ່ນ້ອງ ປະເທດທີ່ກຳລັງພັດທະນາເນາະ. ເບິ່ງເອົາເດີນີ້ພີ່ນ້ອງເອີຍ ວ່າບ່າວສະໝາຍເວົ້າອວດເວົ້າໂອ້ບໍ່ ຢາກໃຫ້ເບິ່ງໃຫ້ຊົມ ແລ້ວໄປພິຈາລະນາເນາະ ເບິ່ງເພື່ອຄວາມບັນເທີງເດີພີ່ນ້ອງເດີ. ບໍ່ວ່າພີ່ນ້ອງທາງໃກ້ທາງໄກທາງໃດກໍແລ້ວແຕ່ເນາະ ເບິ່ງໃຫ້ເປັນ ແຕ່ວ່ານີ້ຄືຄົນກໍມາຫຼາຍໆ ພີ່ນ້ອງເອີຍ ຍ່າງຕາມສະກາຍວອກເນາະ ເບິ່ງຖະໜົນອ້ອມກັນໄປມາ ໝູນຢູ່ຕິງລິວຕິງລິວ ຄືທາງ ຄືຫຼຽນ 10 ນີ້ພີ່ນ້ອງເອີຍ ໝູນໄປໝູນມາຢູ່ ເອົາໄປມາ ບ່າວສະໝາຍຈົນລາຍຕານຳຍ້ອນເດ້ນີ້ ລາຍຕາຍ້ອນຖະໜົນບ້ານເພິ່ນນີ້ແຫຼະ ມັນຫຼາຍເສັ້ນຫຼາຍສາຍພຸ້ນເນາະ. ອະລັງການອີ່ຫຼີນີ້ພີ່ນ້ອງ ວ່າເຮົາເວົ້າເອົານີ້ບໍ່ແມ່ນເດີ ນີ້ຄືເລື່ອງຈິງເດີນີ້ເດີ ເບິ່ງເອົານີ້ ເລື່ອງຈິງເປັນສິ່ງທີ່ບໍ່ຕາຍເນາະພີ່ນ້ອງ. ເວົ້າກໍໄດ້ ເຮັດແນວໃດກໍໄດ້ ປະເທດເພິ່ນມີຄົບເບິດແລ້ວ ບໍ່ຈັກທາງດ່ວນ ທາງມໍເຕີວອກ ມໍເຕີເວ ມີຄົບເບິດ ສະພານຫຼອກ ສະພານລອຍ ມີຄົບເບິດເນາະ ແຕ່ວ່າເພິ່ນໃຊ້ສະພານລອຍເປັນຜົນປະໂຫຍດ ເພື່ອຄ້າຂາຍເນາະພີ່ນ້ອງ ກະທຳມາຫາກິນເນາະ ກໍບໍ່ວ່າເພິ່ນເນາະ ບ່າວສົມໝາຍກໍໄດ້ແຕ່ຖ່າຍ ແລ້ວແຕ່ ແບບວ່າແລ້ວແຕ່ເຈົ້າໜ້າທີ່ເພິ່ນຊິມາພິຈາລະນາອີກຢ່າງໜຶ່ງເນາະ ເຮົາບໍ່ໄດ້ວ່າມາຖ່າຍຮູບແລ້ວເວົ້າກະແທກແດກດັນເພິ່ນເດ້. ອັນນີ້ຄືບ່າວສົມໝາຍມາປຽບຖ່າຍໃຫ້ເບິ່ງ ໃຫ້ເຫັນໃຫ້ຊົມເນາະ ວ່າເປັນແນວໃດ ແນວໃດປະເທດເພິ່ນເນາະ ປະເທດທີ່ກຳລັງພັດທະນາ ຄືສວຍຄືງາມແທ້ພີ່ນ້ອງ. ບ່າວສົມໝາຍຢາກໄດ້ທາງດ່ວນເມືອງປາກນີ້ ພີ່ນ້ອງເອີຍ ພີ່ນ້ອງເອີຍ. ຄລິບນີ້ບ່າວສົມໝາຍກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ເພາະວ່າພີ່ນ້ອງຝັ່ງໄທຝັ່ງລາວເນາະ ກໍຂໍຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ. ຄລິບນີ້ບ່າວສົມໝາຍຈະໄດ້ຈົບຄລິບໄວ້ພຽງສ່ຳນີ້ເນາະ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.